ແບກແດ່ ແພ້ຫຼາຍຕາແລ້ວ ແຕ່ສຸດທ້າຍຫາກະແພ້ມາ ກະມາເຈີຕຶງແລ້ວ. ກະວ່າຊິໃຫ້ເສຍໝົດມື້ເລີຍແມ່ນບໍ່ນີ້ ມາເຈີ KK ອີກ. ເຈີທີມອື່ນຍັງວ່າມີໂອກາດຊະນະໃດ໋ ມາເຈີ KK ໂອ້ຍ ໂອກາດຊະນະກະບໍ່ມີແລ້ວ. ເປີດມາຕົ້ນເກມ ຢູເຣນັດກະມາຫຼັງເນາະ ເກັບໄປເລີຍໂຕແລກເນາະ. ລານເຊລັອດເຂົ້າບັບເນາະ ຂໍຊ້າຍຖ້າສາມ ດຶກໄປສອງບາດ ລຽບຮ້ອຍໄປອີກແລ້ວ. ຫຼັງຈາກເຄຍຄລິບແລ້ວກໍມາເຕີມໄຟຢູ່ກາງເນາະ. ຄາກຸລະເພິ່ນກໍວ່າເປີດກ່ອນໄດ້ປູດ ເກັບບໍ່ໄດ້ຈັກໂຕ. ບາເຊຍກະໂດດມາຈັງຫວະນີ້ ໃຊ້ສະກິວໜຶ່ງຕີໄປ ໃຊ້ສະກິວສາມວ່າຈັ່ງໃດ ຖືກລຸມລຽບຮ້ອຍໄປເລີຍ. ສະກໍກໍສູສີເນາະ ໂດດເປີດຈັງຫວະນີ້ ເລືອດເຄິ່ງໜຶ່ງຊິລອດຫຼືບໍ່ ໄຫຼອີບເນາະ ອີບຟິກເກີໜີ. ແລ້ວເປັນລານເຊລັອດເນາະທີ່ໄດ້ລອດໄປ ທີມເຮົາຊິໄຟສູ້ຫຼືບໍ່ ລຽບຮ້ອຍໄປເລີຍ. ເອື້ອຍຕາຍໄປກ່ອນໝູ່ເນາະ ແຕ່ວ່າທີມເຮົາກໍສາມາດຖອຍອອກມາໄດ້. ແຕ່ເຫດການບໍ່ຄາດຄິດເນາະ ຝັ່ງໂກດເຊືອກດຶງແມ່ນ ຟິກເຂົ້າປ້ອມ ແຕ່ MM ກໍສາມາດຟິກອອກມາໄດ້. ໂອ້ໂຫ ເຈີກັນຢູ່ເຕົ້າເນາະ ເຮົາກໍຊິໄລ່ແຕ່ອີບ ເພື່ອບໍ່ໃຫ້ອີບຈ່າຍດາເມຈໃສ່ທີມເຮົາເນາະ ເພາະວ່າອີບມັນໄວ ແລ້ວກໍແລ່ນໜີໄດ້ເນາະ. ທີມເຮົາກໍສາມາດເກັບໂຕໜ້າໄປໄດ້. ຄັນເຈີ KK ແລ້ວສະກໍສະເໝີເນາະ. ລາປູຖ້າໜຶ່ງ ຝັ່ງໂກດດຶງຕໍ່ ໂອ້ໂຫ ເປັນການຄອມໂບທີ່ຄັກຂະໜາດ ແລະ ເໝືອນວ່າຫວານໆເຮົາກໍຊິເກີດອີກແລ້ວເນາະ ໂຊໂລຄິວໄປເລີຍເພິ່ນວ່າ. ການເງິນເຮົາກະນຳເນາະ ຝັ່ງໂກກະດຶງແມ່ນອີກແລ້ວ ເກັບອີບໄປໄດ້ເນາະ. ຢູເຣນັດວ່າຈັ່ງໃດ ລຽບຮ້ອຍຫຼືບໍ່ ຂໍໄລ່ໄປຈັງຫວະນີ້ ຫວານໆກະໄດ້ບິນເນາະ ແຕ່ວ່ານາທານກັບລານເຊລັອດຫຼຸດມາທັນເນາະ ໃສ່ທ່າສາມທ່າໜຶ່ງໄປບໍ່ຖືກ ຂໍໃສ່ທ່າສາມໄປ ໂອ້ໂຫ ຄາກຸລະຊ້ອນທ້າຍ. ທີມເຮົາກະຢູ່ຄົບເນາະ ແຕ່ວ່າຢູເຣນັດຫຼຸດມາອີກແລ້ວ ໂດດໃສ່ຝັ່ງໂກ ວ່າຊິເກັບຄິວເນາະ ແຕ່ວ່າຝັ່ງໂກເຮົາດຶງແມ່ນອີກແລ້ວ ວ່າຊິຂ້າຕົວເອງຫຼືບໍ່ ແຕ່ກໍແລ່ນໜີເນາະ ໃຫ້ເອັກບອກເກັບແທນ. ຢູເຣນັດກໍແລ່ນໜີເນາະ ແຕ່ວ່າເອັກບອກກໍນຳຕາມ. ຢູເຣນັດກໍເປັນໂຕໜ້າເນາະ ແຕ່ວ່າບໍ່ລອດຈາກເອັກບອກ ແລະ ລອດແລກກໍເປັນທີມເຮົາທີ່ເກັບໄປໄດ້. ຈັງຫວະນີ້ລອດກໍໄຫຼເຂົ້າບ້ານເນາະ ຂໍໂຟກັສອີບໄປເລີຍແລ້ວກັນ. ອີບເປັນໂຕເດບບ້ານທີ່ໂຫດທີ່ສຸດ ແຕ່ວ່າອີບກໍຫາຍໄປແລ້ວເນາະ. ໄລ່ລຳໄປເລີຍເນາະ ຊິຈົບໄດ້ຫຼືບໍ່ ທີມເຮົາກໍໂລເນາະ ຊິຈົບໄປໄດ້ຫຼືບໍ່ ແຕ່ລານເຊລັອດກໍຖືກຫວານໆໂຊໂລຄິວເນາະ ເຫຼືອສອງຄົນເນາະ ຊິເດບແນວໃດ. ອ້າວ ຂຽວຈົບລະແມ່ ມີໂອກາດຈົບກໍຂຽວຈົບ. ເອົາ ຕີໄປຈັງຫວະນີ້ ຢູເຣນັດກໍພະຍາຍາມມາເຄຍຄລິບອອກເນາະ ແຕ່ວ່າຫວານໆເຮົາແຮງ ເຮົາກໍຂຽວຕີປ້ອມເນາະ. ໂອ້ໂຫ ແພ້ມາໝົດມື້ ຊິໃຫ້ແພ້ອີກກໍບໍ່ໄດ້ຕິ. ວ່າຊິເກັບດາວຊິວໆ ແຕ່ກະຕຶງມືຕະຫຼອດ.